ສະບາຍດີເນາະ, ກ່ອນອື່ນກໍຕ້ອງຂໍອະນຸຍາດອາຈານ ແລະກະສະມາຊິກທຸກທ່ານຢູ່ໃນກຸ່ມນີ້ເນາະ. ມື້ນີ້ຂ້າພະເຈົ້າກໍຊິມາແນະນຳເທັກນິກເນາະ, ເທັກນິກການເອົາໂລໂກ້ອອກ, ໂລໂກ້ຂອງນີ້ແຫຼະ ໂປຣແກຣມບັນທຶກໜ້າຈໍທີ່ຂ້າພະເຈົ້າກຳລັງບັນທຶກຢູ່ນີ້ແຫຼະ ໂປຣແກຣມ Bandicam ເນາະ. ເພາະວ່າຖ້າເຮົາບັນທຶກໜ້າຈໍໄປແລ້ວ ມັນຊິມີໂລໂກ້ຂຽນຂຶ້ນຢູ່ເທິງນີ້ເນາະວ່າ www.bandicam.com ເນາະ. ບາງທີມັນອາດຈະໄປບັງຂໍ້ມູນສຳຄັນເຮົາບໍ່ ບາງທີໃນການບັນທຶກໜ້າຈໍເນາະ, ມັນອາດຈະມີຜົນກະທົບທາງຫຼາຍດ້ານເນາະ. ມື້ນີ້ຂ້າພະເຈົ້າກໍຊິມາແນະນຳເທັກນິກງ່າຍໆໃນການເອົາໂລໂກ້ນັ້ນອອກ ແບບທີ່ຂ້າພະເຈົ້າແນະນຳ ແບບທີ່ຂ້າພະເຈົ້າກຳລັງອັດຢູ່ນີ້ເນາະ, ມັນຈະບໍ່ເຫັນໂລໂກ້. ກ່ອນອື່ນເຮົາກໍຕ້ອງມີໄຟລ໌ເນາະ, ໄຟລ໌ໂຕແຄກມັນຫັ້ນແຫຼະ ໂຕທີ່ວ່າເອົາໂລໂກ້ອອກ. ເພາະວ່າໄຟລ໌ໂຕນີ້ຂ້າພະເຈົ້າກໍໄດ້ຈາກທາງອາຈານເພິ່ນສົ່ງມາໃຫ້ແຕ່ທາງ ມຊ ເນາະ, ບໍ່ຮູ້ວ່າຢູ່ໃນເນັດມັນຊິມີບໍ່ ຫຼືວ່າຈັ່ງໃດ. ໂຕນີ້ກະຂ້າພະເຈົ້າຊິອັບໂຫຼດໄວ້ຢູ່ Dropbox ເນາະ, Dropbox ເປັນບລັອກຂອງຂ້າພະເຈົ້າ ແລະ ນີ້ບລັອກໂຕນີ້ເນາະ, ແລ້ວຂ້າພະເຈົ້າກະຊິສົ່ງລິງໂຕນີ້ລົງກຸ່ມເທຣນນິງຂອງ Messenger. ຖ້າໃຜບໍ່ໄດ້ຢູ່ໃນກຸ່ມຂອງ Messenger ນະ ຂ້າພະເຈົ້າກໍຊິແປະໄວ້ຢູ່ໃນຄອມເມັນຂອງວິດີໂອນີ້ ກໍສາມາດເຂົ້າມາດາວໂຫຼດເນາະ. ນີ້ເນາະ ມັນອາດຊິມີຫຼາຍໆໄຟລ໌ເນາະ, ເຮົາກໍເລືອກເອົາໂຕແຄຣັກນີ້ເນາະ. ຫຼັງຈາກເຮົາໂຫຼດມາແລ້ວ ແລ້ວເຮົາກໍມາແຕກໄຟລ໌ແລ້ວເນາະ. ແຕກອອກນີ້ແຫຼະນະ, ເຮົາໄດ້ມາແລ້ວເນາະ, ເຮົາກໍດັບເບິນຄລິກເຂົ້າໄປ. ນີ້ເຮົາຈະເຫັນວ່າມັນຊິໃຫ້ໃສ່ອີເມວເນາະ, ເຮົາກໍໃສ່ໄປເລີຍ ອີເມວກໍໄດ້, ຢ້ຳວ່າອີເມວຂອງແທ້ກໍໄດ້ ຫຼືບໍ່ຊິຂຽນມົ້ວໆໄປກໍໄດ້ເນາະ, ຫຍັງກໍໄດ້ ແຕ່ວ່າມັນຕ້ອງມີແອັດ Gmail Hotmail ຫຍັງກໍຢ່າເນາະ gmail.com ລັກສະນະນີ້ນະ. ແຕ່ວ່າມັນກໍຂຶ້ນປຸ່ມກົດໃຫ້ຢູ່ນີ້ ຖ້າໃຜບໍ່ທັນໄດ້ activate ມັນຈະກົດໄດ້ເນາະ, ແຕ່ຕົງນີ້ຂ້າພະເຈົ້າ activate ແລ້ວ ແລ້ວມັນເລີຍກົດບໍ່ໄດ້. ກະສຳລັບກົດແລ້ວ ແລ້ວມັນຊິຂຶ້ນມາວ່າ ທ່ານໄດ້ activate ສຳເລັດແລ້ວນະ, ມັນຊິແຈ້ງຂຶ້ນມາວ່າ activate ສຳເລັດແລ້ວ. ແລ້ວກະເຮົາກໍໄປ record ໜ້າຈໍອີກເບິ່ງ ເພາະວ່າມັນຊິບໍ່ເຫັນອັນນ່າ ໂລໂກ້ຕົວນັ້ນອີກແລ້ວນະ. ສຳລັບນີ້ກໍເປັນທຣິກເລັກໆນ້ອຍໆເນາະ, ກໍມາແບ່ງປັນກັນ. ສຳລັບຜູ້ໃດທີ່ວ່າສົນໃຈເນາະ ຢາກໃຫ້ເຮັດຄລິບແບບ ນຶກວ່າສຽງໄມຫາຍແລ້ວຊະດອກ. ສຳລັບທ່ານໃດທີ່ວ່າສົນໃຈ ແລະ ຢາກໃຫ້ເຮັດຄລິບແບບເທັກນິກໃນການເຮັດໂປຣແກຣມນັ້ນໂປຣແກຣມນີ້ ສົນໃຈກໍສາມາດຄອມເມັນເນາະ, ຄອມເມັນ ແລ້ວເຮົາຈະເຮັດເປັນຄລິບເນາະ. ຖ້າເຮົາເຮັດບໍ່ທັນໄດ້ ເຮົາກໍຊິໄປຊອກຄົ້ນຄວ້າມາເນາະ, ມາແລ້ວກໍຈະມາເຜີຍແຜ່ໃຫ້ບັນດາທ່ານໄດ້ຮູ້ຄືກັນ ດັ່ງຄລິບໂຕນີ້ເນາະ. ສຳລັບຄລິບນີ້ກໍຂໍຈົບສ່ຳນີ້ເນາະ.